ສະບາຍດີ, ເຊີນທ່ານຕິດຕາມຂ່າວປະຈຳວັນຂອງເມືອງພີນ. ເມືອງພີນຈັດພິທີເປີດບັນສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ທົ່ວເມືອງປະຈຳສົກຮຽນ 2024-2025. ໃນຕອນບ່າຍວັນທີ 10 ມິຖຸນາ 2025 ຢູ່ທີ່ສະໂມສອນໂຮງຮຽນມັດທະຍົມສົມບູນພີນ ເມືອງພີນ ແຂວງສະຫວັນນະເຂດ ໄດ້ມີພິທີເປີດບັນສອບເສັງຈົບຊັ້ນມັດທະຍົມຕອນຕົ້ນ ມ.4 ທົ່ວເມືອງ ປະຈຳສົກຮຽນ 2024-2025 ໂດຍໃຫ້ກຽດເປັນປະທານຂອງທ່ານ ທຳມະລາດ ມະນີວົງ ຮອງເລຂາພັກເມືອງ, ຮອງເຈົ້າເມືອງພີນ, ມີທ່ານ ສີສະຫວັນ ມຽງມະນີ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງພີນ, ທ່ານ ໄກສອນ ຫົມໂພທິຈັກ ຕາງໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ມີຄະນະຫ້ອງການສຶກສາທິການ ແລະ ກິລາເມືອງ, ຜູ້ອຳນວຍການໂຮງຮຽນ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມຢ່າງພ້ອມພຽງ. ສົກຮຽນ 2024-2025 ທົ່ວເມືອງພີນໄດ້ແບ່ງສູນສອບເສັງອອກເປັນສອງສູນຄື ສູນໂຮງຮຽນມັດທະຍົມສົມບູນພີນ ແລະ ໂຮງຮຽນມັດທະຍົມສົມບູນເຊທ່າໝວກ, ມີໂຮງຮຽນ 13 ແຫ່ງເຂົ້າຮ່ວມການສອບເສັງ, ມີນັກສອບເສັງທັງໝົດ 302 ຄົນ, ຍິງ 168 ຄົນ, ມີຫ້ອງສອບເສັງຈຳນວນ 15 ຫ້ອງ, ມີກຳມະການຍາມຫ້ອງສອບເສັງ 30 ຄົນ, ຍິງ 15 ຄົນ. ສຳລັບການສອບເສັງແມ່ນຈະໃຊ້ເວລາ 3 ວັນ ຄືແຕ່ວັນທີ 11 ເຖິງ 13 ມິຖຸນາ 2025 ຈຶ່ງສຳເລັດ. ມີວິຊາສອບເສັງທັງໝົດຫ້າວິຊາຄື ວິຊາພາສາລາວວັນນະຄະດີ, ວິຊາວິທະຍາສາດສັງຄົມ, ວິຊາວິທະຍາສາດທຳມະຊາດ, ວິຊາພາສາອັງກິດ ແລະ ວິຊາຄະນິດສາດ. ມາໃນຕອນເຊົ້າວັນທີ 11 ມິຖຸນາ 2025 ແມ່ນມື້ສອບເສັງຢ່າງເປັນທາງການ, ເຊິ່ງທ່ານ ທຳມະລາດ ມະນີວົງ ຮອງເຈົ້າເມືອງພີນ ໄດ້ໃຫ້ກຽດເຂົ້າຮ່ວມພິທີເປີດຫົວບົດສອບເສັງຢູ່ທີ່ສູນສອບເສັງໂຮງຮຽນມັດທະຍົມສົມບູນພີນ ໂດຍມີພາກສ່ວນກ່ຽວຂ້ອງເຂົ້າຮ່ວມ. ຂໍຂອບໃຈທີ່ໃຫ້ກຽດຕິດຕາມຂ່າວ.